ລິບນີ້ສຳລັບຄົນລາວ ໂດຍສະເພາະປະເດັນເລື່ອງນ້ຳມັນ ທີ່ວ່າກອງທັບພາກທີ 2 ສັ່ງຫ້າມເນາະ ຫຼືວ່າມີການກວດສອບເປັນພິເສດ ກ່ອນຈະນຳນ້ຳມັນນະສົ່ງເຂົ້າມາລາວຜ່ານດ່ານຊ່ອງເມັກ ກໍເນື່ອງຈາກວ່າເຂົາເຈົ້າຢາກສະກັດກັ້ນ ບໍ່ຢາກໃຫ້ນ້ຳມັນຮົ່ວໄຫຼໄປຮອດປະເທດຂະເໝນ. ແຕ່ຖ້າວ່າໃນມຸມມອງຂອງຄົນລາວເຮົາກໍຊິມອງແຕກຕ່າງກັນອອກໄປ. ແຕ່ຄລິບນີ້ທ່ານຟັງໄວ້ກ່ອນວ່າມັນບໍ່ກ່ຽວຂ້ອງກັບເສດຖະກິດລາວ ຫຼືວ່າພົນລະເມືອງລາວ ເພາະນ້ຳມັນທີ່ເອົາມາຊົມໃຊ້ໃນປະເທດລາວຍັງເຂົ້າໄດ້ປົກກະຕິ, ຄົນລາວມີສິດຊົມໃຊ້. ແຕ່ທີ່ເຂົາສັ່ງໃຫ້ກວດສອບເປັນພິເສດ ກໍເນື່ອງຈາກວ່າເຂົາຢາກສະກັດກັ້ນພະລັງງານທີ່ຈະສົ່ງໄປຂະເໝນ ເພາະວ່າເຂົາມີການປິດອ່າວໄທແລ້ວ. ຂະເໝນຈະນຳນ້ຳມັນເຂົ້າມາຈາກຕ່າງປະເທດຜ່ານອ່າວໄທ, ເຂົາປິດອ່າວໄທແລ້ວ. ບາດນີ້ມັນມີປາກົດການນ້ຳມັນເຂົ້າມາລາວຫຼາຍຜິດປົກກະຕິຜ່ານດ່ານຊ່ອງເມັກອຸບົນ. ສະນັ້ນແລ້ວເຂົາຈຶ່ງມີຄຳສັ່ງອອກມາໃຫ້ກວດສອບເປັນພິເສດ. ຄົນລາວເຮົາຢ່າຟ້າວເປັນເດືອດເປັນຮ້ອນແທນຂະເໝນ. ບາງຄົນນະຄອມເມັນຫຍາບຄາຍ, ຄອມເມັນດ່າຝັ່ງໄທ, ບາງຄົນຄອມເມັນເຂົ້າຂ້າງຂະເໝນສຸດຊອຍເລີຍ. ອັນນີ້ພິຈາລະນາເບິ່ງນຳກັນເດີວ່າ ມັນກ່ຽວຂ້ອງກັບບ້ານເຮົາຈິງໆຢູ່ບໍ່ເນາະ. ຢ່າໄປຄອມເມັນດ່າເຂົາ, ເຂົາປະຕິບັດການອີ່ຫຍັງ ປ່ອຍເຂົາປະຕິບັດການໄປ. ອັນທີ່ເຂົາຈະເອົາມາໃຫ້ຊຸມເຮົາຊົມໃຊ້ອະ ຍັງເອົາມາໄດ້ປົກກະຕິ, ບໍ່ກ່ຽວຂ້ອງກັບປະເທດຂະເໝນ. ແຕ່ຖ້າວ່າພໍ່ຄ້າແມ່ຄ້າທີ່ວ່າເສຍຜົນປະໂຫຍດໃນຊ່ວງນີ້ ນ້ຳຂຶ້ນໃຫ້ລີບຕັກວ່າຊັ້ນ. ແຕ່ໃນເລື່ອງຂອງພະລັງງານໄປສະໜັບສະໜູນໃຫ້ເຂົາສູ້ລົບກັນນີ້ ມັນກໍບໍ່ຄ່ອຍປານໃດແຫຼະເນາະ. ຖ້າວ່າເປັນເລື່ອງຜະລິດຕະພັນຂອງກິນຂອງໃຊ້ ເຂົາກໍຍັງມີອາລຸ້ມອະລ່ວຍຢູ່ເດ້. ປະເທດຂະເໝນແບນສິນຄ້າໄທແມ່ນບໍ່? ຫຼືວ່າໄທຫ້າມນຳເຂົ້າຈັ່ງຊີ້ນະ, ກໍມານຳເຂົ້າຜ່ານລາວ, ລາວກໍຂາຍເອົາກຳໄລອີກທອດໜຶ່ງ, ມັນກໍຍັງພໍອາລຸ້ມອະລ່ວຍ ຜ່ອນຜັນກັນໄດ້. ແຕ່ວ່າອັນນີ້ມັນເປັນເລື່ອງຂອງພະລັງງານ ທີ່ວ່າເຂົາຈະເອົາໄປສະໜັບສະໜູນກອງທັບໃນການສູ້ລົບ. ໄທເຂົາເຈົ້າມອງວ່າມັນເປັນໄພຄຸກຄາມ, ອາດຈະມາກໍ່ໃຫ້ເກີດການສູ້ລົບກັນບໍ່ມີຈົບບໍ່ມີສິ້ນ. ນີ້ແຫຼະທຸກຄົນ ອາດຈະເປັນວິທີການໜຶ່ງ. ສະນັ້ນແລ້ວຄົນລາວເຮົາເບິ່ງດີໆເນາະ, ກ່ອນຈະເມັ້ນ, ກ່ອນຈະດ່າ, ກ່ອນຈະຫຍາບຄາຍ ໃຫ້ເບິ່ງຄວາມເປັນຈິງ, ເຫດແລະຜົນ. ໂອເຄເນາະທຸກຄົນ, ຕິດຕາມກັນຕໍ່ໄປເລື່ອງ